26 ກຸມພາ 2026 ກົມຕຳຫຼວດສະກັດກັ້ນ ແລະ ຕ້ານການຄ້າມະນຸດ ກົມໃຫຍ່ຕຳຫຼວດ ກະຊວງປ້ອງກັນຄວາມສະຫງົບ ຈັດກອງປະຊຸມພົບປະແລກປ່ຽນບົດຮຽນກ່ຽວກັບການຜະລິດລາຍການປະຊາຮ່ວມໃຈຕ້ານໄພຄ້າມະນຸດ ກັບກົມສື່ມວນຊົນ ກົມໃຫຍ່ການເມືອງ ກະຊວງປ້ອງກັນຄວາມສະຫງົບ ເປັນປະທານຮ່ວມໂດຍ ພັນເອກ ກີແກ້ວ ຈັນທະລັງສີ ຫົວໜ້າກົມຕຳຫຼວດສະກັດກັ້ນ ແລະ ຕ້ານການຄ້າມະນຸດ ແລະ ພັນເອກ ພົນພິລຸນ ປັນຍາສິລິ ຫົວໜ້າກົມສື່ມວນຊົນປ້ອງກັນຄວາມສະຫງົບ, ມີບັນດາຄະນະຮັບຜິດຊອບຜະລິດລາຍການປະຊາຮ່ວມໃຈຕ້ານໄພຄ້າມະນຸດເຂົ້າຮ່ວມ. ກອງປະຊຸມຄັ້ງນີ້, ຄະນະຮັບຜິດຊອບໄດ້ມີການແລກປ່ຽນບົດຮຽນກ່ຽວກັບການຜະລິດລາຍການປະຊາຮ່ວມໃຈຕ້ານໄພຄ້າມະນຸດ, ເຊິ່ງປັດຈຸບັນບັນຫາຂອງການຄ້າມະນຸດແມ່ນກຳລັງລະບາດໜັກ, ເຮັດໃຫ້ການຕິດຕາມກວດກາພົບຄວາມຫຍຸ້ງຍາກ, ເພາະການຄ້າມະນຸດແມ່ນມີຫຼາຍຮູບແບບ ແລະ ເຮັດແບບແນບນຽນ, ທັງເປັນການຕົວະຍົວະຫຼອກລວງເອົາຊາວໜຸ່ມໄວໜຸ່ມທີ່ເປັນຮຸ່ນສືບທອດຂອງປະເທດຊາດ ໄດ້ຕົກເປັນເຫຍື່ອຂອງການຄ້າມະນຸດ. ດັ່ງນັ້ນ, ກົມຕຳຫຼວດສະກັດກັ້ນ ແລະ ຕ້ານການຄ້າມະນຸດ ແລະ ກົມສື່ມວນຊົນປ້ອງກັນຄວາມສະຫງົບ ຈຶ່ງໄດ້ຈັດກອງປະຊຸມແລກປ່ຽນບົດຮຽນກ່ຽວກັບການຜະລິດລາຍການປະຊາຮ່ວມໃຈຕ້ານໄພຄ້າມະນຸດ ທີ່ອອກອາກາດທາງສະຖານີໂທລະພາບ, ວິທະຍຸ, ໜັງສືພິມປ້ອງກັນຄວາມສະຫງົບ ໃຫ້ມີສີສັນ, ມີເນື້ອໃນຄົບຖ້ວນສົມບູນ ແລະ ມີຫຼາຍຮູບແບບຂຶ້ນຕື່ມ. ສຳລັບລາຍການປະຊາຮ່ວມໃຈຕ້ານໄພຄ້າມະນຸດ ໄດ້ອອກອາກາດຄັ້ງທຳອິດທາງໂທລະພາບປ້ອງກັນຄວາມສະຫງົບ ໃນເວລາ 10 ໂມງ ຫາ 10 ໂມງ 30 ນາທີ ຂອງວັນເສົາ ແລະ ວັນອາທິດທາງວິທະຍຸປ້ອງກັນຄວາມສະຫງົບ ຄື້ນຄວາມຖີ່ FM 101.5 ເວລາ 7 ໂມງເຄິ່ງ ຫາ 8 ໂມງເຄິ່ງຂອງວັນເສົາ ແລະ ວັນອາທິດ. ມາເຖິງປັດຈຸບັນກໍຍັງສືບຕໍ່ອອກອາກາດໃນເວລາດັ່ງກ່າວ. ນອກນັ້ນກໍຍັງໄດ້ໂຄສະນາຜ່ານສື່ອອນລາຍ ແລະ ໜ້າໜັງສືພິມຄວາມສະຫງົບອີກດ້ວຍ.